ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ ອະລຸນສະຫວັດຍາມເຊົ້າເດີພີ່ນ້ອງເດີ. ມື້ນີ້ກະບັນຍາກາດຍາມເຊົ້າເນາະ ຢູ່ທີ່ບ້ານນ້ອງສາຍຟ້າເນາະ ກະຄືຕື່ນແຕ່ເຊົ້າແດ່ມື້ນີ້ເນາະ ກະມາຫວ່າງຊິມາຂົນດິນບລັອກນີ້ນະ ຂົນດິນບລັອກໄປໄວ້ໃຫ້ເພິ່ນກ່ອນພໍ່ແມ່ພີ່ນ້ອງເນາະ ເພາະວ່າເພິ່ນຈະກໍ່ກະ ໃຫ້ນ້ອງບຸນທະວີກໍ່ຖ້າກະໄດ້ເນາະ ເພາະວ່ານ້ອງບຸນທະວີກະໜ້າຈະເປັນຢູ່ພໍ່ແມ່ພີ່ນ້ອງເນາະ. ດິນບລັອກຕົວນີ້ເນາະ ເຫັນບໍ່? ນີ້ມີ FC ຄອມເມັນມາຢູ່ວ່າໃຫ້ກວາດເປັນລະບຽບເນາະ ກະຄືຈະເອົາດິນບລັອກນີ້ໄປໄວ້ບ່ອນອັນນ່າເຮືອນຄົວເນາະ ຈະໃຫ້ເພິ່ນ ເພິ່ນຢາກກໍ່ຂຶ້ນສອງກ້ອນນັ້ນເດ້ທຸກຄົນ ກະຕ້ອງເອົາອັນນີ້ໄປໄວ້ກ່ອນເນາະ. ຫຼັງຈາກນັ້ນກະຈັ່ງໃຫ້ເພິ່ນກໍ່ຕາມຫຼັງເນາະ. ດຽວບ່າວບັງຈະຂົນໄປກ່ອນເດີພີ່ນ້ອງເດີ. ດຽວລໍຕິດຕາມ ແລະ ເປັນກຳລັງໃຈໃຫ້ບ່າວບັງແດ່ເດີພີ່ນ້ອງເນາະ ເປັນກຳລັງໃຈໃຫ້ກັນແດ່ເດີ. ເອົາ ນ້ອງກະຕື່ນແຕ່ເດິກແດ່ມື້ນີ້ເນາະ ພາກັນຕື່ນແຕ່ເດິກແຕ່ເຊົ້ານະ. ສະບາຍດີ. ແນະນຳໂຕແດ່ຈັກບາດໜຶ່ງ. ໂອ້ຍ ໜ້າຕາມີແຕ່ລາຍ ເອົາແຕ່ເດິກເລີຍແມະ. ເອົາຜ້າຫົ່ມກ່ອນເດີ ເອົາຜ້າຫົ່ມທີ່ນອນກ່ອນເດີ. ເພິ່ນເລີຍແນ່ນອນເກືອຍຸງມື້ຄືນນີ້ຫະ. ຈັກຍຸງເກືອຄົນ ຈັກຄົນເກືອຍຸງເນາະ. ຍຸງມາກັດເຮົາກັດເຮົາ. ຕອນຊິແຈ້ງເພິ່ນວ່າໄດ້ພໍໂພມ ອັນໄດ້ພໍມຸ້ງເນາະ. ເອົາໄກ່ແຈ້ງແລ້ວຍຸງມັນຫຼາຍ. ຍຸງຫຼາຍເນາະ. ໂອ້ ພວກເອົາລົມກະດີນະ. ມາແລ້ວເຂົາຫະ. ຄືຊິມາໜາວແຕ່ເຊົ້າຄັກແທ້ເນາະ ສາຍຟ້າເນາະ. ພຸ້ນ ບ່າວບັງຄືຊິໃຫ້ນ້ອງໄປໜາວແຕ່ເຊົ້າແທ້. ແດດກໍຍັງບໍ່ອອກ. ແດດຍັງບໍ່ທັນອອກຊ້ຳ. ເຮັດໄດ້ຊະ ຕອນສວາຍເພິ່ນຊິພາກັນເມືອ. ດຽວມາເຂົ້າແລ້ວ ອ້າຍຊິຂົນດິນບລັອກໄປໄວ້ທ່າຢູ່ພຸ້ນ. ເພາະຢາກຂົນໄປທ່າກໍຄືຕອນສວາຍແຫຼະ ບາງທີຢ້ານເຮົາບໍ່ໄດ້ມີເວລານະພີ່ນ້ອງ ເພາະວ່າຊິຂຶ້ນໄປຕັດລັງໂຕນັ້ນເນາະ ຕັດລັງໂຕນັ້ນຊ່ອຍໃຫ້ແລ້ວຊະຫັ້ນນະ. ຊິມຸງໃຫ້ແລ້ວເດີ ສາຍຟ້າ. ຮະ? ຫຍັງເກາະ? ຕັ້ງເສົານີ້. ນີ້ຫຍັງຮະ? ຍົກຂຶ້ນໄດ້ເດ້. ຍົກຂຶ້ນ ຂ້າງໃນໂຕ ໂຕເຈົ້າຊິເອົາລົງໄປເຮັດແບບເຮືອນນີ້. ທາງໜ້າເດ້. ທາງໜ້າບໍ່? ເອີ. ບໍ່ແມ່ນ ເອົາທາງຫຼັງນະ. ບໍ່ ທາງຫຼັງມັນໄດ້. ເອົາລົງຕ່ຳສຸດ. ເອີ ເອົາຂຶ້ນແລ້ວເດ້. ມີແຕ່ຊິເຮັດທາງໜ້າລົງອີກນະ. ເອົາທາງໜ້າລົງຫັ້ນກະຊົງງາມເລີຍທຸກຄົນເອີຍ. ໄປ ໄປອີກ. ເອີ ນ້ອງສາຍຟ້າເປັນຄົນໄປລ້າງເຂົ້າກ່ອນ. ໃສ່ໄປທີ່ເລີໜາວເດີ. ເອີ ແຕ່ວ່າຜູ້ໄທນະມາຢູ່ນຳກັນຄືນດຽວນີ້ເດ້ ຢູ່ນຳກັນຄືນດຽວນີ້. ດຽວຊິສູບນ້ຳກ່ອນທຸກຄົນ. ໄປ. ເອົາເລີຍເດີ ເຊົ້າເລີຍເດີ ມາເຂົ້າກັນ. ໄປທຸກຄົນ ກໍຄືມາເຂົ້າແລ້ວເດ້. ໜ້າຈະເອົາເຮົາໄປໄວ້ໃນ ຫຼືວ່າແນວໃດແດ່ນີ້ກໍໄດ້. ດຽວໄກ່ເພິ່ນຊິມາກິນຢູ່ນີ້ແຫຼະ ຈົບເລີຍເດ້ພີ່ນ້ອງເອີຍ. ດຽວບ່າວບັງເອົາເຂົ້າໄວ້ໃນກໍເດີ ໜຶ່ງເດີ. ຕອນເຊົ້ານີ້ບ້ານສາຍຟ້ານີ້ລົດຫຼາຍແຮງພໍ່ແມ່ພີ່ນ້ອງ. ພໍ່ແມ່ພີ່ນ້ອງ ກໍຄືເຮົາຈະໄປເກັບເອົາໂຕທີ່ມັນສະອ່ອນນະເນາະ ໂຕທີ່ມັນສະອ່ອນນີ້ນະ ຊິເອົາໂຕນີ້ໄປ ເກັບເອົາໂຕນີ້ໄປເນາະ. ນີ້ ວ່າເພິ່ນໜ້າຈະໃຊ້ຢູ່ ແຕ່ວ່າເຮົາຊິເກັບໄປພຸ້ນເລີຍ. ບ່າວບັງກະຢາກເຮັດໃຫ້ນ້ອງເພິ່ນນັ້ນແຫຼະທຸກຄົນເອີຍເນາະ ຢາກຊ່ອຍກັນ. ດຽວບ່າວບັງຂົນຖ້າເພິ່ນ ຕອນນີ້ກໍໄດ້ ບໍ່ແມ່ນວ່າເຮັດຜູ້ດຽວດອກເນາະ ຈະໄດ້ກໍຊິໄດ້ເຮັດນຳກັນ ເພາະວ່າເຮັດວຽກຍາມເຊົ້າ ອອກກຳລັງກາຍແດ່ພໍ່ແມ່ພີ່ນ້ອງເນາະ ອອກກຳລັງກາຍແຂນແດ່. FC ຄອມເມັນມາວ່າໃຫ້ມ້ຽນເປັນລະບຽບແດ່ເດີວ່າຊັ້ນ. ຈັກໜ້ອຍກະເອົາຂົນໄປພຸ້ນແລ້ວກໍໝົດແລ້ວທຸກຄົນເອີຍເນາະ. ດຽວຂົນກ່ອນເດີບັດນີ້. ໄປພີ່ນ້ອງ ຕອນນີ້ກະບ່າວບັງກະໄດ້ອັນນັ້ນແລ້ວເນາະ ຂົນຂຶ້ນແລ້ວນະ. ກໍມີແຕ່ວ່າຊິເອົາໄປພຸ້ນແຫຼະເນາະ ພຸ້ນ ບ່ອນພຸ້ນ ບ່ອນເຮັດວຽກພຸ້ນເນາະ. ດຽວໄປເບິ່ງນຳກັນ. ເຄື່ອງມືເຮົາມັນໃສ່ຈັ່ງໃດ? ໃສ່ກຽງບໍ່? ແມ່ນ ໃສ່ ກຽງອັນດຽວແລ້ວເນາະ. ແມ່ນ ອັນນັ້ນກໍໄດ້ບໍ່? ຕົວນັ້ນກໍ ງານຈຳເປັນ ງານຈຳເປັນຕົວນັ້ນ ກໍໄດ້ຢູ່ເນາະ. ງານປະຍຸກໃຊ້ ງານປະຍຸກໃຊ້ ງານຣີໂນເວດ. ແມ່ນ ກຽມຊິຈະມຸງແລ້ວກໍກໍ່ ແລ້ວຂົນດິນເຂົ້າໄດ້ເນາະ. ເດັກນ້ອຍ ເສື້ອຜ້າ ເສື້ອຜ້າ ເອົານ້ຳມາຫົດຕີນເສົາຫຼາຍ ເອົານ້ຳມາຫົດຕີນເສົາ ຫົດໃຫ້ມັນແໜ້ນເດ້. ມັນດິນກິນອັນນັ້ນເດ້ເນາະ ເນາະ ດິນແໜ້ນ ມັນແໜ້ນລົງເລີຍ. ໂດຍ ທີ່ຈິງເຮົາຫົດໄວ້ແຕ່ມື້ວານນີ້ກໍດີເນາະ ເຮົາພັດລືມ. ຫົດເລີຍ ຫົດເລີຍກໍໄດ້ ຕອນເຊົ້າກໍໄດ້. ເຮັດເສື້ອຜ້າ ເອົານ້ຳໃຫ້ກິນແລ້ວລະ. ເບິດ ກໍ່ຂຶ້ນເບິ່ງຕາມຕົວຈິງເນາະ ມັນສູງມັນຕ່ຳສ່ຳໃດ. ດຽວ ແຄ່ວ່າມັນສູງແລ້ວກໍເອົາແຕ່ສອງກ້ອນ ແຄ່ວ່າມັນຍັງຕ່ຳກໍກໍ່ເປັນສາມເລີຍ ເພາະຍັງຊິໄດ້ຂຸດລົງອີກແມ່ນບໍ່? ແມ່ນ ເປັນຫ້ອງແລ້ວກໍເອົາດິນບລັອກລົງໄປກ້ອນໜຶ່ງກ່ອນ. ໂດຍ. ໂອເຄແລ້ວເນາະ ອອກມາທາງນີ້ ແມ່ນ ອອກມານີ້ 30 ເຊັນບໍ່ພີ່ນ້ອງ? ແລ້ວແລ້ວບໍ່ນະ? ບໍ່ໃສ່ຜ້າ ແລ້ວແຕ່ ບໍ່ຕ້ອງເດ້ ບໍ່ບາງເດ້. ຄົນນີ້ບໍ່ເປັນຟັນຈັກລໍເດ້. ອ່ະ ຄົນນີ້ບັກໃສ່ໃຫ້ໄປ. ເອົາວະ. ໂອ້ຍ ເພື່ອນ ເພື່ອນ ເພື່ອນບໍ່ກີ້ນັ້ນລະ. ອ່ະ ຍັງເອົາ ຍັງເອົາ ເຮັດ. ສາຍຟ້າເພິ່ນຊິຢູ່ຊ່ອຍເນາະ. ໜ້າຈະຂົນໄປໄວ້ເລີຍເນາະ. ໂດຍ. ມັນເຫຼືອ ມັນເຫຼືອ ແລ້ວກໍໄວ້ທາງໜ້າເລີຍ. ແມ່ນ ພໍດີມັນຈຶ່ງງາມ ມັນຈຶ່ງງາມໜ້າບ້ານເລີຍ. ພວກດິນຊາຍຫຍັງນີ້ກໍໜ້າຈະໄດ້ ຈອນໄວ້ໃໝ່ຢູ່ເນາະ. ໂດຍ ໂດຍ ບໍ່ຍາກດອກ. ເພິ່ນວ່າ ໂອ້ຍ ຂີ້ຮ້າຍແທ້ ເພິ່ນວ່າ. ຄ່ອຍປັບໄປເລື້ອຍໆນະພີ່ນ້ອງ. ເອົາໃສ່ ເອົາໃສ່ ຢູ່ເອງ. ຮະ ປ້າ ເຈົ້າຢູ່ ເຈົ້າຢູ່ບໍ່ໄດ້ດອກລະ. ຢູ່ໄດ້ ໄດ້ ອໍ ເຕັມໃດ ເຕັມເລີຍໄດ໋. ເຈົ້າຄົນຂຶ້ນໄວ້ ເຈົ້າຄົນຂຶ້ນໄວ້ ເຈົ້າຄົນຂຶ້ນ. ໄດ້ຢູ່. ເບບີເປັນຄົນຈັບເປົ້າ. ດຽວຊິຈັບກ້ອງໃຫ້ບ່າວໆເອງເດີພີ່ນ້ອງ. ຕຽມຂາຍຸເນາະ. ຢູ່ບໍ່? ຈະມັນລົ້ມ ມັນຊິແຕກລະ. ບລັອກເຮົາແຮງເຫຼືອໜ້ອຍຄັບ. ຖ້າມັນແຕກມັນບໍ່ຄຸ້ມໃດ໋. ພໍ່ ພໍ່ ພໍ່ບໍ່? ໄປໄດ້ແນ່ນອນ. ໄດ້ແນ່ນອນ. ເອົາລອງເບິ່ງ ລອງ ລອງ ລອງ. ຄັນມີຮ່ອງກໍມີຮູເດ້ພີ່ນ້ອງ. ເພິ່ນວ່າຢາກອອກກຳລັງກາຍນະ. ຄ່ອຍລົງກ່ອນທ່ານ. ຮະ ຄ່ອຍລົງບໍ່? ຄົນແຂງແຮງເນາະ. ປ້າ ເບິ່ງ ເບິ່ງກ້າມເພິ່ນແດ່ບ່າວວິ ກ້າມໃຫຍ່ນະ ກ້າມໃຫຍ່ນີ້ແຂງແຮງນະທຸກຄົນ. ໂອ້ ເກັ່ງເວີຍ ສາຍຟ້າ. ຢຽບໄກ່ຊະເດີ. ໂອ້ຍ ຢຽບໄກ່ໜ້ອຍ. ເຮັດ ອຶບ ໂອ້ຍ ບໍ່ລົ້ມບໍ່? ບໍ່ລົ້ມບໍ່? ລົ້ມເດ້ລະ ມັນສູງບໍ່ນຳ? ບໍ່ເປັນຫຍັງວ່າຊັ້ນ. ເອົາ ລຸຍໆຊະ ເຮັດ ເຮັດ ເຮັດ. ເອົາ ລຸ້ນ ລຸ້ນ ພີ່ນ້ອງ ລຸ້ນວ່າຊິລົ້ມຫຼືຊິລ່ວງ. ໂອ້ ຮອດເລີຍເວີຍ. ໂອ້ ໃຫ້ກຳມະກອນຄົນເນາະ. ເອົາມາເບິດເລີຍບໍ່? ຂ້າງໜຶ່ງ ຖ້າວ່າສອງກ້ອນນີ້ມັນກໍຊິຕົກຢູ່ ສາມ ສີ່ ຫົກ ແປດ ປະມານ 10 ກ້ອນພຸ້ນນະ ບ່າວບີ. ຮອດບໍ່ເຈົ້າ? ໂອ້ຍ ມີແປດກ້ອນກັບ 10 ກ້ອນແຫຼະ. ຂ້າງໜຶ່ງຮະ. ໂດຍ ຮອດບໍ່? ເບິ່ງ ເບິ່ງຕົວຈິງເນາະ. ເບິ່ງຕົວຈິງກ່ອນ. ກ້ອນລະ ກ້ອນແຕກ ກໍມີ ເປັນຄູ່ແລ້ວເນາະ. ໂອເຄ ໃສ່ ໃສ່ ມັນຈຶ່ງແໜ້ນນະ. ສຳເລັດ ແລ້ວກໍຈະຄົນມາໃໝ່ອີກ. ເອົາ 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 ແລ້ວກໍໃສ່ເກືອ. ເອົາ ເອົາລະເຄິ່ງ. ກໍຄື ກະຍັງບໍ່ຫຼາຍນະທຸກຄົນ ນີ້ ຖ້າມາເອົາອີກກະຍັງປະມານລໍ້ໜຶ່ງເນາະ. ຈະໄດ້ນ້ອງເພິ່ນຊິຍູ້ມາເລີຍນະເນາະ. ເອົາອີກລໍ້ໜຶ່ງກໍຄືຈົບເລີຍ ຄັນບໍ່ຈົບກະຍັງອີກສອງລໍ້ປະມານນີ້ ເພາະວ່າດິນນະຍັງບໍ່ຫຼາຍທຸກຄົນເດ້ເນາະ. ດຽວບ່າວບັງກໍຊິຂຶ້ນຫຼັງຄາພຸ້ນກ່ອນໄດ໋ ບາດນີ້ໄດ໋. ຊິໄດ້ເຕມຂຶ້ນໄປພຸ້ນແຫຼະເນາະ ວ່າຊິຕັດຕົວນັ້ນ ແລ້ວກໍຊິໄດ້ພາກັນມຸງເລີຍນະ. ຖ້າວ່ານ້ອງເພິ່ນຢູ່ກໍຊິໃຫ້ເພິ່ນຂົນໄປເທື່ອນ້ອຍເນາະທຸກຄົນເນາະ ກໍຄືເຮົາຊ່ອຍເພິ່ນແບ່ງເບົາໄປຫຼາຍເຕີບເນາະ ພີ່ນ້ອງ. ອ່ະ ວິດີໂອໜ້າພໍ້ກັນໃໝ່ເດີ FC ເດີ ກໍຄືຍາມເຊົ້າຕາເວັນກຳລັງຂຶ້ນ ວິດຫຼັງຄາວັດແລ້ວ ພໍ່ແມ່ພີ່ນ້ອງເອີຍ. ວິດີໂອໜ້າພໍ້ກັນໃໝ່ ຂອບພະຄຸນເບິດທຸກຄົນ ເອື້ອຍອ້າຍເນາະ FC ທີ່ຮັບຊົມ ແລະ ຕິດຕາມຊ່ອງຢູທູບບ່າວບັງ ບໍ່ວ່າຈະເປັນຄລິບຄົນອື່ນກໍດີເນາະ ທີ່ບ່າວບັງໄດ້ໄປຖ່າຍນະ ບໍ່ວ່າຈະເປັນຄລິບສາຍຟ້າ ພໍ່ແມ່ພີ່ນ້ອງກໍຕິດຕາມ ແລະ ໃຫ້ກຳລັງໃຈບ່າວບັງໃນຊ່ອງຢູທູບຂອງບ່າວບັງ ພໍ່ແມ່ພີ່ນ້ອງ ຂອບພະຄຸນຫຼາຍໆເດີ ພີ່ນ້ອງເດີ ໄປ.